ໄປ ໄປລ້າງມື ໄປລ້າງມື ໄປ. ປ້າ ໂຕມີຂີ້ໄຂ່ເຕັມເລີຍພີ່ນ້ອງເອີຍ. ຊິເປັນຮອດ 2 ເດືອນ 3 ເດືອນມາແລ້ວພີ່ນ້ອງເອີຍເນາະ ບໍ່ໄດ້ອາບນ້ຳນີ້ ເລືອດນີ້. ໄປ ລ້າງມືເນາະ ລ້າງມືກ່ອນ ລ້າງມືແລ້ວກໍກິນເຂົ້າ ພີ່ນ້ອງເອີຍ. ພະຍາຍາມ ພໍ່ເຖົ້າເພິ່ນຈາກໄປແລ້ວ ເຮົາກໍເປັນລູກເປັນຫຼານ ເຮົາກໍເບິ່ງຕໍ່. ໂອເຄ ລ້າງນຳກັນ ລ້າງນຳກັນ. ກິນເດີ ກິນອີ່ມໆ ຢູ່ນຳລູກນຳຫຼານ ບໍ່ງ່ອມບໍ່ເຫງົາຫຍັງແຫຼະ. ມື້ຄືນກໍເລີຍອອກມາມອຍເບິ່ງເປັນບາດເປັນບາດ ເບິ່ງອັນໂລງຜົວນະ. ເຂົາລຸກຂຶ້ນມານອນເຮງອີກນະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍເປັນຄລິບທີ່ບ່າວບຸນນຳໄດ້ໃຫ້ພີ່ນ້ອງເຜົ່າຕົງເຫຼືອງມາກິນເຂົ້າຢູ່ເທິງເນາະ ເພາະວ່າເມື່ອກີ້ທາງເຈົ້າໜ້າທີ່ຕຳຫຼວດເພິ່ນກໍກັບ ພີ່ນ້ອງເອີຍ. ກັບໄປແລ້ວກໍປ່ຽນຈຸໃໝ່ມາເນາະ ແຕ່ລະມື້ຈະມີບັນດາຂະແໜງການ ທຸກຂະແໜງການມາອົບຮົມພີ່ນ້ອງເນາະ ມາເບິ່ງ ມາອົບອຸ່ນ ບໍ່ແມ່ນອົບຮົມ ມາອົບອຸ່ນ ເພາະວ່າວຽກງານນີ້ມັນມີຫຼາຍຂະແໜງການເດ້ເນາະ. ມັນແບບວ່າເຮົາເຄີຍພາເຂົາກິນແບບຈີນ ໄປເຖາະ ໄປກິນເຂົ້າ ມັນຫອມ ມັນແຊບ ແຕັບໆ ມາ ແລ້ວອັນນີ້ມັນ ເບິ່ງມີດເດ້ເນາະ ມັນປັນ ປັນຄົນກິນເລີຍ. ເອີ ເຮົາແມ່ເຖົ້າມີກິນຫຼາຍແທ້ຫວາ. ເອີຍ ມັນຖາມກິນແຕ່ມື້ວານມື້ກ່ອນ ຊອກບັກໃຫຍ່ໆ ພີ່ນ້ອງເພິ່ນ. ເຫັນຂຶ້ນງໍຂະໜາດໃດ ຂຶ້ນງໍຮອດຍາມເຂົ້າແລ້ວ. ຢ່າມັນກິນມັນກະໜີ. ຂຶ້ນຮອດເຮົາກໍເອົາເນາະ ແມ່ເຖົ້າແພດ. ໂອ້ ດູຕົນລາວພີ່ນ້ອງ ແມ່ເຖົ້າແພດນະ ໃຫ້ຂຶ້ນຮອດພໍ່ເຖົ້າ. ເຮົາປັດຢູ່ນັ້ນເລີຍເນາະນ້ອງເນາະ ບໍ່ຫວານ. ເອົ້າ ໂອ້ ເນາະ ອໍ ໄປ ໄອ້ເຟືອງ ເອົາ ໄອ້ຊອຍນີ້ໃຫ້ເດ້ ຊອຍ ໄອ້ບຸກ ນີ້ນະ. ໄປກິນເຂົ້ານຳກັນເພາະ ພະຍາຍາມເວົ້າເລື່ອງອັນແມ່ເຖົ້າແພດນີ້ ຕົ້ນຊາດລາວ. ໄປ ໄປກິນເຂົ້າ ແຕັບໆ ໄປ ໄປລ້າງມື ໄປລ້າງມື ໄປ. ປ້າ ໂຕມີຂີ້ໄຂ່ເຕັມເລີຍພີ່ນ້ອງເອີຍ. ຊິເປັນຮອດ 2 ເດືອນ 3 ເດືອນມາແລ້ວພີ່ນ້ອງເອີຍເນາະ ບໍ່ໄດ້ອາບນ້ຳນີ້ ເລືອດນີ້. ໄປ ລ້າງມືເນາະ ລ້າງມືກ່ອນ ລ້າງມືແລ້ວກໍກິນເຂົ້າ ພີ່ນ້ອງເອີຍ. ພະຍາຍາມ ພໍ່ເຖົ້າເພິ່ນຈາກໄປແລ້ວ ເຮົາກໍເປັນລູກເປັນຫຼານ ເຮົາກໍເບິ່ງຕໍ່. ໂອເຄ ລ້າງນຳກັນ ລ້າງນຳກັນ. ອັດ ປິດເດ້ ປິດເດ້ ປິດ. ໂອເຄ ພຸ້ນ ພຸ້ນ ໄປ ໄປນັ່ງກິນເຂົ້າ. ຕ້ອງເອົາໃຈໃສ່ພີ່ນ້ອງເອີຍ ໃຫ້ຄືກັບແມ່ບ່າວບຸນນຳຜູ້ໜຶ່ງພຸ້ນແຫຼະພີ່ນ້ອງເນາະ. ໄປ ໄປນັ່ງພຸ້ນເນາະ. ເມື່ອກີ້ທາງເຈົ້າໜ້າທີ່ ທາງແຂກເພິ່ນກະ ເຮັດຈັ່ງໃດ? ໄປ ໄປນັ່ງນັ້ນເລີຍ ນັ່ງນັ້ນເລີຍ. ເຮ ເກີບເປີດເກີບ ມາເຮ ມານັ່ງເຮ. ອົບອຸ່ນ ອົບອຸ່ນແມ່ເຖົ້າພີ່ນ້ອງເອີຍເນາະ. ເອີຍ ແມ່ເຖົ້າເອີຍ ຈິດໃຈດີດີເດ້ພີ່ນ້ອງເອີຍ. ເອົາ ເອົາ ມາສາວລີ ມາ ມາກິນຕຳບັກຫຸ່ງລະ. ແມ່ເຖົ້າມີ ເພິ່ນແມ່ເຖົ້າ າມີມາເດ້. ມາຈິງ. ມາເດີ. ອັນນີ້ຕອນເດີ. ເອົາເຄື່ອງຍັງບໍ່ເຄື່ອງເຮືອນນະ ກິນມັນນີ້ ເປັນອຸ່ນທ້ອງໄດ້ລະຕິ. ມັນອຸ່ນເທື່ອ ມັນຈະເຮືອນອຸ່ນທ້ອງ ເອົາມາແມ່ນະ ອຸ່ນອີກນະ. ແມ່ນະມີ ຕັບແຕບ ເອົາກິນຕຳບັກຫຸ່ງເລີຍ. ຕຳບັກຫຸ່ງ. ເອີ ກິນເບຍລະເດ້ເພິ່ນນະ. ມາສາລີ. ກິນເດີ ກິນອີ່ມໆ ຢູ່ນຳລູກນຳຫຼານ ບໍ່ງ່ອມບໍ່ເຫງົາຫຍັງແຫຼະ. ມື້ຄືນກໍເລີຍອອກມາມອຍເບິ່ງເປັນບາດເປັນບາດ ເບິ່ງອັນໂລງຜົວນະ. ເຂົາລຸກຂຶ້ນມານອນເຮງນີ້ນະ ຂຶ້ນ ເດີນພຸ້ນນະ ຈຸດຈັກປະ ຫາຈັກເປົ່າ. ເອີ ກິນຮອດບຸນມີຂະໜາດເຫັນມື້ວານນີ້ ມັນຊິຫົວແມ່ນເຮົາບໍ່? ມັນກໍຫົວ ຫົວນະ ລູກຊາຍ ລູກຊາຍ ໄປຮອດນີ້ ນ້ອງນີ້ ນ້ອງນີ້ ນັ່ງນີ້ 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 ເຂົາກອງຊິ ນັ່ງນີ້ກໍໄດ້ ເອີ. ເອົາອັນນີ້ຄັບ ກິນນຳບຸນມີ ບຸນມີ ບໍ່ມັນຢືນ ບໍ່ມັນຈະວ່າ ເອະ ຈຸນີ້ຍັງບໍ່ອອກມາຈັກເທື່ອກໍ ແມ່ເຮົາມີກິນເນາະ ກິນເບຍຕິ. ເຮົາເອົາເກັບອັນລູກກົ້ນ ອັນຮາກໄມ້ຮາກຫຍ້ານີ້ນະ ເບິ່ງເປັນໜ້າເປັນຫຍັງ ຈິງອມນະ ໄລ່ຢູ່ນັ້ນ ໄປຢູ່ນຳ ມັນເຫັນເນາະ ກໍໄດ້ເປັນໜ້າເສື່ອມບາງຕົວນີ້ ເບິ່ງແຕ່ຈິງອມ. ແລ້ວວຽກທຸກຢ່າງເຮົາເອົາມາຢູ່ພີ້ເລີຍບໍ່? ບັດຂ້ອຍຮອດຕັນບັກເດີ ບັດຂ້ອຍຮອດຕັນບັກເດີ ຈະໄປໄດ້ເອົາມາ. ມາແທ້ເດີນະແມ່ທອນເນາະ ປ່ຽນກັນເອົາເນາະ ເອົາຕັນແລ້ວ ແລ້ວກໍໄປພຸ້ນ ຢ້ານຊິມາຂົນເຄື່ອງເດີ ກາງເດືອນນີ້ ມັນແລ່ນໄປແລ່ນມາ. ມີແຕ່ອີ່ຫຼອນມັນບໍ່ 3 ໂມງ 4 ໂມງນີ້ໃຫ້ລຸກແລ້ວເລີຍ. ອັນເຂົານ້ອຍເຂົາເນາະ. ມື້ໃດກໍໄດ້ລຸກແຕ່ດຶກໆພຸ້ນນີ້. ອັນນີ້ເຮົາຕີນີ້ເລີຍເນາະ ຕີຄັນນີ້ເນາະ ຕີຄັນນີ້ປ່ອຍໃນເນາະ. ມີແຕ່ຄັນຖ້າວ່າເອົາລົດນັ້ນມາ ມັນລະຍູ້ ມັນຫຼິ້ນແຮມກໍຫຼິ້ນຢູ່ຫັ້ນແຫຼະ. ບາງມື້ກໍ 3 ໂມງ ມື້ກໍ 4 ໂມງມັນລຸກ ມັນກໍນີ້ລຸກມາໃຫ້ຈະເປັນໄດ້ຫາລຸກ. ລຸກດຶກແລ້ວມັນຊິມັນ ມັນຊິມັນບໍ່ ຄືຍາມາດ. ມື້ໜຶ່ງຫັ້ນເຮືອແມ່ຫຼັບບໍ່ຮູ້ເມືອ. ອັນນີ້ຫຍິບ ເສື້ອ ຕື່ນມາໄດ້ຍິນປອກປອກປອກຕູ້ທີ່ເປັນ ອັນນີ້ເດີ ຍັງ ເຂົາຕີລູກ ມັນມາແຕ່ເກົ່າລະ ເຂົາມາ ແຮງເຂົາມາ ເຂົາໄປຕີເບິ່ງລູກຕາຍ ແຕ່ເກົ່າ ລູກທີ່ດື້ເຂົາແມ່ບໍ່ຕື່ນ ຕື່ນອັນນີ້ໄປຄືນ ແຮງເຂົາມາ. ເງິນຄ່າປົງສົບ 11 ລ້ານ ເອີ ເຂົາກັນມາໄກເລີຍເນາະ ໄດ້ໂລງແດ່ ຄ່າຕູ້ແດ່ ຄ່າເຄື່ອນຍ້າຍແດ່ເນາະ ມັນກະ ລວມທັງນັ້ນແຫຼະ. ເຈົ້າກໍເຮັດນຳເຂົາ. ເຂົາຈະລຸກກະຊານຢູ່ນີ້ ຢູ່ຄັນທອງ. ລຶ້ງແລ້ວເນາະເນາະ ຈັບຫຼາຍກໍເລີຍລຶ້ງຊັ້ນເນາະ ບໍ່ຢ້ານກັນແລ້ວເນາະ. ແຫຼະ ເອີຍ ມີຈິດມີຈິດແຫຼະ. ອັນຄົນເຮົາວ່າຢ້ານ ຢ້ານມັນຫຼອກກັນເອງຊັ້ນແຫຼະ. ແຕ່ກ່ອນແຫຼະ ໂອ້ຍ ຈູດຊື່ໆ ມື້ໜ້າຄົນຕາຍກໍຢູ່ກອງຟອນກໍວ່າຢ້ານ ນີ້ ໂອ້ຍ ເອົາຄືກັນແລ້ວມາໄດ້ໝົດ ໄປນອນແອມແຊຫຼັບເສີຍ. ຂຶ້ນກັບໃຈຂອງຕົວນັ້ນເນາະ. ໄດ້ບຸນສ່ຳນະ ຂອງເພິ່ນນີ້ນະ. ຂຶ້ນກິນເອັມຮ້ອຍເທົ່າແກ້ວໜຶ່ງ ໄປນອນຫຼັບບໍ່ດີ. ມາອີ່ມເດີພໍ່ເດີ ກິນອີ່ມເດີ. ນີ້ ອັນນີ້ນະ ນີ້ບໍ່ ນີ້ ເອົາ ນີ້ ສົມໆ ຫຸ່ງ. ແລງໃນຫ້າງກໍສຽງມາສົ່ງແລງ ເຂົາອັນນີ້ກໍໄດ້ ເຂົາອັນນີ້ກໍໄດ້. ສຽງມັນ ວ່າອີ່ມາມັນ ເຂົ້າກິນນີ້ເຂົ້າ ມາເບິ່ງແລ້ວ ແອບເຮັດຫຍັງຄືຊິເປັນໝົດເນາະ ຍາມາເນາະ ເຈົ້າມັກໝົດນະ ແປງລົດ ສ້ອມແປງ ສ້າງເຮືອນ ເດັກນ້ອຍກຳລັງຫຼິ້ນ ແລ້ວກໍຖ່າຍຄລິບ ຮ້ອງເພງ ເຫັນອັນມັນໃຫ້ຄລິບຢູ່ຫັ້ນນະເນາະ ເປັນຕາໜ້າຮັກ ຈັບມາແລ້ວມາອັນ ຈັບກ້ອງມາສ່ອງ ຕົວນີ້ແຫຼະ ແລ້ວມັນກໍມາສ່ອງເບິ່ງໂທລະສັບ ຕໍ່ບັນທຶກ ຕໍ່ບັນທຶກ ຕໍ່ຖ່າຍໄປຕື່ມ ຖ່າຍໄປແລ້ວກໍໄປແລ້ວກໍມາຢຸດສ່ອງຊື່ໆນະ ມັນກົ້ມສ່ອງ ມັນກໍໄດ້ເບິ່ງໄປນຳ. ໄປໄທຊິເອົາໄປນຳບໍ່? ບໍ່ໄດ້ອັນ ພາສປອດ. ອ້າວ ຊິເປັນຫຍັງເຮົາຂ້າມເຮົານີ້? ແມ່ນ ໃສ່ພາສປອດເນາະ. ບັດເຂົ້າໄປກໍໄດ້. ອ້າວ ຈັງຫວັດນ່ານຈະເລີນ ທ່ານຈະເລີນພາຍໃນຈັງຫວັດນ່ານເດີ ໄດ້. ເດືອນໃດລະໄປ? ແລ້ວວຽກຕົວນີ້ ເພາະອັນພໍ່ໂທນຄົນເຂົາເພິ່ນຈົ່ງກຽມເຄື່ອງມາໃຫ້ແລ້ວ ເຮັດບັດເຂົ້າໄປກໍໄດ້ ແອນ ໄປ 3 ມື້ ໄດ້ພາຍໃນ 3 ມື້ເດ້. ມື້ໜຶ່ງເຮົາໄປນອນຢູ່ຣີສອດພໍ່ໂທນຫັ້ນເລີຍ ສອງທ່ຽວ ມື້ສາມກັບ. ຊິໄປຫາອັນພໍ່ບຸນຍືນສຸກສະເໜ່ ແຕ່ສຸດແລ້ວບໍ່ເຫັນ. ອັນເຟືອກອີ່ມແລ້ວຫວາ? ກິນ ມື້ແລງກູຢາມື້ແລງ ຍັບກໍມາຫາຕຳ. ເຮົາກິນເຖິງແລ້ວບໍ່ເປັນຫຍັງ ມາກິນຢູ່. ແນ່ ຊຸດນີ້ນະ ແມ່ເຖົ້າແພດກໍບໍ່ຢ້ານແລ້ວແຫຼະ ເບິ່ງແລ້ວປົກກະຕິ ຍັງນອນເຝົ້າບ່ອນເກົ່າຢູ່ ແຕ່ເກົ່າຍັງຢ້ານ. ແຕ່ເຮົາໄປນອນຢູ່ເຮືອນ ເຮົາກໍຍັງຄິດ ສົງສານແຕ່ແກ່. ນອນຜູ້ດຽວຈ້ຳຈັງເລີຍ ບ່ອນເກົ່າ. ໄປເບິ່ງເດີ ແລ້ວຈັ່ງເຮົາໄປຖິ້ມນີ້ ເອົາ ຕອນເຮົາໄປຖິ້ມ ເອົາລາວໄປຖິ້ມນຳບໍ່? ເອົາລາວໄປເບິ່ງ ໃຫ້ລາວເຫັນ ໃຫ້ລາວເຫັນບໍ່? ໃຫ້ລາວເຫັນວ່າ ເຂົາຟັງແທ້ອີ່ຫຍັງ ລະບໍ່ເປັນຕາຢ້ານ ຢູ່ໄກເນາະ. ເອົາມັນໄປເບິ່ງນຳກໍໄດ້ເນາະ. ນີ້ ນ້ອງແຫກໄປ ກໍໄດ້ບໍ່ໄປແລ້ວ ນ້ອງນິມານ. ມັນຄືວ່າໃນເຂົາຍັງຫ່ວງກັນນະ. ດຽວກໍເຫັນເລີຍເນາະ. ແບບວ່າໄປສົ່ງ ໃຫ້ສົ່ງ ແມ່ນລະ ຕົ້ນສາຍພໍ ໃຫ້ຈັກມານີ້ ມື້ອື່ນໄປສົ່ງອີຈັນເນາະ ເຂົາຂຸດໆເນາະ ໄປເບິ່ງກັນເນາະ ໄປເບິ່ງກັນ. ວ່າລາວກໍຮູ້ນະ ກະຕາຍ ຊິໄປຕົວະລາວຫຍັງເນາະ ລາວກໍຮູ້ລະ. ໂອ້ ກໍຮູ້ ເຮົາລາວກໍ ລາວໄປເບິ່ງນຳແຫຼະ. ມື້ແລງນີ້ເຮົາໄປນັ່ງນຳລາວ ເວົ້າ ລາວເວົ້າຄືໃຫ້ເວົ້າເປາະມັນອຶກມັນຫຍັງ ລາວຈີ້ໃສ່ເຮົາ ເຮົາຈັກນະ. ເວົ້າວ່າເຊາະ ເຊາະ ເຮົາຫາມັນຮູ້ຫາຊາມ ດຽວລາວວ່າສ່ຳນີ້ ສ່ຳນີ້ ສ່ຳນີ້ເດ້. ພະຈັນຫັ້ນຝັງໄວ້ພຸ້ນ. ຕ້ອງແມ່ນອັນ ບໍ່ເຫັນ ເຂົາຍ້າຍໄປແຕ່ກີ້ແຮ ລາວນີ້ເປັນເມຍເດ້ ລາວກໍຊິເຫັນນຳ. ວ່າຝັງໄວ້ບ່ອນຫັ້ນບ່ອນນີ້ ເຂົາກໍບໍ່ໄດ້ໄປເບິ່ງບ່ອນຝັງ ແຕ່ເຂົາກໍຊິບອກກັນ. ແລ້ວວັນນີ້ເອົາໄປເອົາມາ ແລ້ວກໍແຍກກັນໄປ ແລ້ວກໍພໍອາຈານກໍຊິຝັງໄປ ແມ່ເຮົາ ແມ່ເຖົ້າມີເຫັນບ່ອນເຂົາຝັງສ່ຳນີ້ນະ? ບໍ່ເຫັນ ສາລີກໍບໍ່ເຫັນ. ທຳນ້ອງບໍ່ເຫັນ ທຳເມຍ. ນ້ອງເປັນລູກເຈັດພຸ້ນເດ້ ຕົວນັ້ນເນາະ ແມ່ນບໍ່? ແມ່ນ ມັນຍັງ ເຄື່ອງປະຈຳ ເພາະວ່າ ເຂົາວ່າ ເຂົາວ່າປະມານນີ້ແຫຼະ ເປັນເຫາະ ເປັນພົກສ່ຳນີ້ແຫຼະ ແລ້ວບໍ່ຮູ້ວ່າແມ່ນຫຍັງ ເຂົາວ່າ ບໍ່ມີຜູ້ໃດເຫັນອີກ ແລ້ວກໍຈະເຫັນແຕ່ຜູ້ທີ່ວ່າຜູ້ດຽວຮັກສານະ ເຂົາວ່າ ມີຜ້າດຳຜ້າແດງ ແລ້ວກໍຫໍ່ດີໆ ແລ້ວມີດາບ ດາບນີ້ຄືຊິບໍ່ມີແລ້ວແຫຼະ ດາບຍາວຄັນ ດາບບໍ່ມີແລ້ວຕິສ່ຳນີ້ນະ ຟັນ ແມ່ເຮົາເຮັດອີ່ຫຍັງວະ ສ່ຳນີ້ຫະ ສ່ຳນີ້ ຟັນ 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 ມັນຫຍັງເນາະ ສ່ຳນີ້ ແລ້ວມັນຄວັນບາດ ຟັນ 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 ອອກວ່າຟັງກັນນີ້ ເຂົາເຈົ້າເຂົາວ່າ ລາວເຊາະ ລາວເຊາະ ສອງລົບສາມລົບ ເຫັນ ບໍ່ຮູ້ຫຍັງ. ເດີ ລາວວ່ານ້ຳລິນຊີ້ນະ ອອກກຳໜຶ່ງກ່ອນລາວຊິຕາຍນະ ນ້ຳລິນ ນ້ຳລິນ ລາວຄົນໜາວໂຍງ ຕ້ອງແມ່ນຢູ່ເຂດນ້ຳລິນຫັ້ນແຫຼະ ຄືວ່າບ່ອນອັນເຈົ້າວ່າຫອມອົມນີ້ ເນາະ ຕ້ອງແມ່ນອັນສັນຍະລັກທີ່ເຮັດໃຫ້ອ້າຍຫອມບາດດຽວນະ ຕ້ອງແມ່ນບ່ອນນັ້ນແຫຼະ ແຕ່ກໍແປະນ້ຳລິນນີ້ ອັນຂ້ອຍ ອັນເຈົ້າໄປແລ້ວເຈົ້າມາອັນເອົາຄລິບໃຫ້ຂ້ອຍເບິ່ງ ຂ້ອຍກໍຍັງຮູ້ສຶກວ່າ ເອະ ຄືວ່າແປກໆ ຄືວ່າຢູ່ຕຳລິນ ກໍໄດ້ກິນວັນນັ້ນ ຫອມ ຫອມອົມນະ ຕອນເຫັນນະອີກ ຫອມ ຄືແປກໃຈໝົດແຕ່ ຄືມັນ ມາມື້ນັ້ນເຮົາຈັນວ່ານ້ຳລິນ ຊິອອກນ້ຳລິນ ມີຄົນໜາວ ຂ້ອຍກໍຍັງແຕກເຫື່ອ ເອີ ຈຸດໜຶ່ງຈະແມ່ນຢູ່ກົມໝີ່ຫັ້ນ ຢູ່ເຮືອນແມ່ພໍ່ບ້ານຫັ້ນ ອັນທີໜຶ່ງ ອັນທີສອງຢູ່ຫັ້ນ ອັນທີສາມແລ້ວຈະແມ່ນຢູ່ເຮືອນເກົ່າລາວຢູ່ຫ້ວຍມຽງພຸ້ນ ເພາະຕອນນັ້ນເຄື່ອງລາວ ລາວບໍ່ໄດ້ເອົາມາເດ້ ເຄື່ອງອັນບັກຫຼາຍ ລາວໃຫ້ຈ້າງເຂົາໄປເອົາແລ້ວມັນເນົ່າໝົດເດ້ ແຕ່ວ່າຢູ່ຫັ້ນນີ້ມັນ ລາວຕ້ອງເອົາມາເນາະ ລາວຕ້ອງເອົາຂອງສຳຄັນມາກ່ອນເນາະ ລາວໄປເດ້ເນາະ ຖືວ່າ ເນຍ ເອີຍ ລາວອັນເອົາໄວ້ຢູ່ຫ້ວຍມຽງນີ້ ຫຼືວ່າຢູ່ນີ້ ຢູ່ກົກໄຮນີ້ ອັນນີ້ນະ ກົກໄຮ ຫຼືຫ້ວຍມຽງ ເຂົາປະກັນແລ້ວ ເນາະ ແມ່ນແພດກໍລາວຫາເຂົ້າມາຊ່ອງອັນນັ້ນ ລາວຮູ້ແຕ່ວ່າ ອັນ ພໍ່ເຮົາຈານນັ້ນຮັກສາ ພໍ່ເຮົາຈານນັ້ນຮັກສາມາຕັ້ງແຕ່ຕອນເຂົາຢູ່ນຳກັນ ແລ້ວນີ້ຫຼັງຈາກເຂົາແຍກກັນແລ້ວ ລາວກໍບໍ່ຮູ້ວ່າລາວຝັງໄວ້ບ່ອນໃດແລ້ວ ຊິໄດ້ບັກນູນບັກຄູນຢູ່ຕອນມື້ວານເນາະ ຮູ້ຄວາມ ຖ້າບັກນູນບັກຄູນຟັງນີ້ກໍຊິຮູ້ຄວາມ ເພາະລາວກໍຫ່ວງຂະໜາດເດ້ ລາວຢາກໃຫ້ເຮົາຂະໜາດກໍ ລາວຍັງບອກຢູ່ພຸ້ນ ນັ້ນເດີ ສິ່ງທີ່ອັນ ລາວໃຫ້ເຮົານະ ແຊບບໍ່? ຕຳສົ້ມແຊບບໍ່? ມີ FC ຄອມເມັນວ່າ ບາງເທື່ອເດີ ອັນທີໜຶ່ງລະແມ່ນມ່ອນ ອັນມ່ອນຮ້ອງ ຮ້ອງນົກ ອັນແຕ່ແວັດບໍ ນົກນີ້ ອັນນັ້ນນະ ມ່ອນຮ້ອງ ອັນມ່ອນຮ້ອງຕົວນັ້ນ ອັນທີສອງແມ່ນຮ້ອນພະຍານາກ ກໍເຫັນຢູ່ນີ້ໄປໂດນ ຫາອອກມາ ເພື່ອອັນ ເຂົາເຈົ້າດັບ ບໍ່ໃຫ້ດັບເລີຍ ໂດຍ ເຂົາເຈົ້າຊິເຕີມນ້ຳມັນ ຄັນຍົກຕົວຢ່າງເຈົ້າຊິເຕີມນ້ຳມັນ ແລ້ວເຈົ້າດັບເອົາ ມັນຊິຕິດດັງຮອດປລັກໄຟ ເວລາເຮົາດຶງໃຫ້ມັນ ມັນຮ້ອນເລັ່ງເດ້ ເວລາມັນຍາວ ໂດຍ ແຕ່ມັນຕິດຈັກທ່ຽງ ແລ້ວກໍສຽບຄືເກົ່າ ໂດຍ ຕິດກັບກ່ອນ ຕອນເຊົ້າ ມາແຕ່ເຊົ້າ ໂດຍ ຈັກບໍ່ເຕັນໃຫ້ກໍເຕີມເລີຍກໍໄດ້ ບໍ່ເຕັນຈ້ະ ເອີ ຄັນບໍ່ເຕັນ ຄັນບໍ່ຫາດັບໃຫ້ ກໍລະວັງບໍ່ໃຫ້ມັນຮົ່ວນະ ຮົ່ວຢ້ານໄຟກໍ ຫຼັກການມັນກໍໃຫ້ນ້ຳມັນກໍໄດ້ດັບຈັກຫັ້ນແຫຼະ ຢ້ານມັນລາມໃສ່ເຮືອນບຸບຈັກ ໂດຍ ຄືເຄື່ອງອີ່ພອນຕິ ນີ້ກໍເນາະວ່າ ໄຟໄໝ້ອັນຈັກອີ່ພອນຕອນນັ້ນ ຢູ່ອັນວັດອັນ ຢູ່ອັນ ຈັກຕັດໄມ້ ນະ ບ່ອນສູບຢາຕິ ບໍ່ ຍາມໂຮງຮຽນ ອີ່ຫໍຊິສູບຢາ ຊິມີກັບຂີດກັບໄຟນີ້ ຫົວທຽນເນາະ ລາວຮອດອັນຫົວຮຽນອອກເນາະ ນ້ຳມັນຊຶມ ນ້ຳມັນຊຶມ ແລ້ວລາວຮອດຫົວຮຽນອອກມາເສັດ ແລ້ວລາວໄປຕິດຫົວຮຽນຢູ່ເນາະ ກັງໄຟເລີຍເນາະ ກັງໄຟເລີຍ ອັນນັ້ນວ່າຊ້ອມຢູ່ນຳຫັ້ນນະ ເພື່ອອັນໄປຝັນໃຫ້ ຢາກກິນນ້ຳ ຢາກກິນນ້ຳ ພໍດີນ້ຳເບິດ ມີຂ້ອຍ ມີແມ່ ມີອາ ມີກິບ ຢາກກິນນ້ຳມາແລ້ວ ອັນໄດ້ຍິນສຽງອີ່ ແມ່ວ່າ ເອົ້າ ແມ່ນຫຍັງວະ ເຮີ້ມຄືເອີ້ນ ພາກັນຍ່າງອອກມາ ຢາກກິນນ້ຳ ພໍໄດ້ແຮ່ງມາເຈີໄຟໄໝ້ຫັ້ນ ຂ້ອຍແລ່ນໜີມາບ້ານ ໄປເອີ້ນເຂົາໄປມອດໄຟນະ ອີ່ແມ່ກັບອາກັນອັນກຽດໃຫ້ອອມ. ແລ້ວມັນໃຫ້ໄຟມາຈາກອີ່ພໍ່ຫັ້ນ. ລົດຊິງກໍຈອດຢູ່ກາງປະເລົານີ້ເອີ ແລ້ວເອົາລົດໜີ ອີ່ພໍ່ເຂົາເອົາລົດອອກແລ້ວກໍກຽດລັດເຂົາ ຂ້ອຍແລ່ນມາເອີ້ນເຂົາດີ. ອ້າຍບໍ່ໄໝ້ໄປທັງສອງດອກ ໄໝ້ແຕ່ເບິ່ງ ໄໝ້ຢູ່ແຕ່ເບິ່ງເຄິ່ງກາງຫັ້ນຊື່ໆ. ຈັກມັນກໍໄໝ້ໝົດເລີຍ. ໄໝ້ເບິດ. ກໍແຮ່ນັ້ນປຸບ ປາໂລດ. ເຕີໄມ້ເຫຍໃນບ່ອນນັ້ນ ໃບໄມ້ເຫຍ ໄມ້ຄອມ ກຳລັງເປັນເຫີຂຶ້ນ ອັນ ສັ່ງເຮົາອັນຟັນນະ ເຂົ້າມາຟັນແລ້ວກຳລັງເປັນເຫີບັດນີ້ແຫຼະ. ເອີ ກໍໄດ້ ສະກໍໄດ້ລະເນາະ. ບໍ່ໄດ້ເອີ້ນທ່ານນະ ບັດນັ້ນນະ ເອົາລົດໜີມາແລ້ວ ໄປເອີ້ນເຂົາອີນົກ ນົກອອກມາ ຍັງໄປໄມ້ປ່າແລ້ວ. ອີ່ມເດີ ເອົາຄວາມນັ້ນ ຄືວ່າຄາຍມາ ເຂົາໄປລຸ່ມອອກ ຂ້ອຍໄປພຸ້ນ ອອກມາ ເຂົາບໍ່ໄດ້ອອກ ຂ້ອຍເບິ່ງຢູ່ນີ້ບໍ່ເຫັນ ລຸ່ມ. ຜູ້ໃດເກາະ? ຈີຕຳຫຼວດເມື່ອກີ້ ເຂົາໄປຄົ້ນທາງຈີນເອົາ. ອໍ ເຂົາບໍ່ແມ່ນໄປຫາເອງ ວ່າໄປ. ອ້າວ ມັນກໍຄົນ ອັນເຈົ້າຮູ້ບໍ່ ອັນເຮັດວຽກນີ້ມັນມີໜ່ວຍງານໃດ? ນີ້ ກໍຈຸນີ້ນີ້ແຫຼະ ຈຸນີ້ມັນຈະມີຈຸນີ້ ມັນຈະມີທຸກໆໜ່ວຍງານ ເຫັນບໍ່? ມື້ນີ້ກໍ ມື້ອື່ນກໍມາ ເຂົາເຂົ້າໝົດເລີຍ ອັນເຮືອນຈີນຫັ້ນນະ. ເອົາ ເຂົາລ່ອນຄົນແຫຼະເນາະ ເຂົາມີເປົ້າໝາຍສົງໄສ. ຄືທີ່ເຮົານີ້ກໍວຽກງານປ້ອງກັນຄວາມສະຫງົບເດ້ ເຂົາກໍຕ້ອງໄດ້ມາກວດກາ ກວດກາແນວໜຶ່ງເຂົາກໍໄປ ນັ້ນແຫຼະ. ເຂົາໄປບາງ ຂ້ອຍອອກໄປເຈີເຂົາຢູ່ທາງ ຂ້ອຍອອກມາເບິ່ງເຫັນລົດ ລົງໄປຫັ້ນໄປເຫັນລຸ່ມ. ມື້ອື່ນກໍທີມງານທາງເມືອງເຮົາຊິມາ ມື້ນີ້ກໍທາງຈັດຕັ້ງກັນມາແຕ່ລະຈຸດເນາະ. ມື້ອື່ນເອົາ ເອົາຕົ້ນ ຕື່ມມື້ໜຶ່ງກໍຜ່ານພົ້ນໄປລະ ເອີຍ 11 ລ້ານ ພີ່ນ້ອງເອີຍ ຄ່າມ້ຽນຄາບອັບຄຸນເນາະ ມອບໃຫ້ສັບປະເລີ ພີ່ນ້ອງເອີຍ ມອບໃຫ້ສັບປະເລີບໍລິການ ນັບແຕ່ໂລງເຢັນ ນັບແຕ່ໂລງໃສ່ສົບ ນັບແຕ່ຂຸດຂຸມ ນີ້ພີ່ນ້ອງເອີຍ ນັບແຕ່ລົດເຄື່ອນຍ້າຍ ທຸກຢ່າງຫັ້ນແຫຼະພີ່ນ້ອງເອີຍ 11 ລ້ານເນາະ. ຂອບບຸນຂອບຄຸນ FC ທຸກທ່ານເນາະ ພໍ່ໆແມ່ໆທີ່ໄດ້ຊ່ວຍເຫຼືອນະ ຝັ່ງລາວຝັ່ງໄທພີ່ນ້ອງເອີຍ ຢູ່ໃນ ແລະ ຕ່າງປະເທດ ເພິ່ນກໍໄດ້ຊ່ວຍມາຫຼາຍຄົນ. ດຽວບ່າວບຸນນຳຈະສະຫຼຸບບັນຊີໃຫ້ທຸກຄົນໄດ້ເບິ່ງກັນພີ່ນ້ອງເອີຍເນາະ ວ່າມີທ່ານໃດແດ່ເນາະ. ພີ່ນ້ອງເອີຍ ຕອນນີ້ເຮົາກໍຖືວ່າອົບອຸ່ນແມ່ຕູ້ແພດເຮົາພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.